ກະຊວງອຸດສາຫະກຳ ແລະ ການຄ້າໄດ້ຈັດກອງປະຊຸມປຶກສາຫາລືທາງດ້ານວິຊາການກ່ຽວກັບແຜນຮັບມືສຸກເສີນ, ແຜນຜັງຂັ້ນຕອນການອະນຸມັດການສະໜັບສະໜູນ, ວຽກງານວິເຄາະຈຸດບົກຜ່ອງທາງດ້ານການຄຸ້ມຄອງຄວາມສ່ຽງໄພພິບັດ. ກອງປະຊຸມໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ນະຄອນຫຼວງວຽງຈັນ, ໂດຍມີຄະນະກົມ, ຜູ້ຕາງໜ້າກອງເລຂາຈາກຄະນະກຳມະການຄຸ້ມຄອງໄພພິບັດແຫ່ງຊາດ, ຜູ້ຕາງໜ້າຈາກ SDC, ຜູ້ໃຫ້ທຶນງົບປະມານຊ່ວຍເຫຼືອໃນວຽກງານການຄຸ້ມຄອງຄວາມປອດໄພເຂື່ອນ, ພ້ອມດ້ວຍອົງການຈັດຕັ້ງສາກົນປະຈຳລາວ, ຄູ່ຮ່ວມງານ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ວິທູນ ລະບັນດິດ ທຸມມະບຸດ ຮອງກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ໃນນາມເປັນປະທານກອງປະຊຸມ ໄດ້ກ່າວວ່າ ວຽກງານແຜນຮັບມືສຸກເສີນ ແມ່ນເປັນວຽກງານໜຶ່ງທີ່ສຳຄັນສຳລັບການພັດທະນາເຂື່ອນໄຟຟ້ານ້ຳຕົກ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍັງໄດ້ລະບຸວຽກງານດັ່ງກ່າວໄວ້ໃນກົດໝາຍວ່າດ້ວຍຄວາມປອດໄພຂອງເຂື່ອນ ເພື່ອຫຼຸດຜ່ອນຜົນກະທົບທີ່ອາດຈະເກີດຂຶ້ນຕໍ່ກັບສິ່ງແວດລ້ອມ, ສັງຄົມ, ຊີວິດ ແລະ ຊັບສິນຂອງປະຊາຊົນທີ່ອາໄສຢູ່ລຸ່ມເຂື່ອນ. ໂດຍກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ແມ່ນມີໜ້າທີ່ເປັນຈຸດປະສານງານວຽກງານແຜນຮັບມືສຸກເສີນ ແລະ ລົງເລິກໃນການຄົ້ນຄວ້າດ້ານເຕັກນິກຂອງແຜນຮັບມືສຸກເສີນຂອງທຸກໂຄງການເຂື່ອນໄຟຟ້າທີ່ຢູ່ໃນໄລຍະການກໍ່ສ້າງ, ການກັກເກັບນ້ຳ ແລະ ການດຳເນີນງານຂອງເຂື່ອນ, ໂດຍສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ. ດັ່ງນັ້ນ, ກອງປະຊຸມຄັ້ງນີ້ຈຶ່ງໄດ້ມີການປຶກສາຫາລືຮ່ວມກັນກ່ຽວກັບບົດລາຍງານການວິເຄາະຊ່ອງວ່າງການເຊື່ອມສານລະຫວ່າງການຄຸ້ມຄອງຄວາມສ່ຽງໄພພິບັດ ແລະ ຄວາມປອດໄພຂອງເຂື່ອນ ໃນການສ້າງແຜນຮັບມືສຸກເສີນຈາກຊ່ຽວຊານຈາກປະເທດສະວິດເຊີແລນ ທີ່ໄດ້ວິເຄາະໄວ້ ເພື່ອເຮັດໃຫ້ກົນໄກການປະສານງານຂັ້ນອົງການຈັດຕັ້ງເພື່ອຄວາມປອດໄພຂອງເຂື່ອນ ໂດຍອີງໃສ່ບົດຮຽນທີ່ດີຈາກສາກົນໃຫ້ມີປະສິດທິຜົນ, ໂດຍສະເພາະກ່ຽວກັບຄວາມຮັບຜິດຊອບຂອງການຈັດຕັ້ງຂັ້ນສູນກາງ, ແຂວງ ແລະ ບັນດາເຈົ້າຂອງເຂື່ອນ ໃນການຄຸ້ມຄອງບັນດາຄວາມສ່ຽງທີ່ຕິດພັນກັບບັນຫາເຂື່ອນແຕກ ແລະ ນ້ຳຖ້ວມຢູ່ບໍລິເວນລຸ່ມເຂື່ອນ, ພ້ອມທັງບັນດາກົນໄກຂອດປະສານງານໃນການສ້າງ ແລະ ຈັດຕັ້ງປະຕິບັດບັນດາແຜນຮັບມືສຸກເສີນ.